ຟັງທຳແລ້ວ ຟັງເທດແລ້ວ ເພິ່ນບໍ່ຈື່ວ່ານີ້ ເຫັນບໍ່? ຟັງເທດແລ້ວເພິ່ນບໍ່ຈື່ ຄຸນແມ່ຂາວ. ກໍເລີຍຄິດອີກແລ້ວ ໂອ້ຍ ມາ ພວກຂ້ານ້ອຍນີ້ເຮັດການງານບໍ່ບໍລິບູນ ມາເດືອດຮ້ອນໃຈໃນພາຍຫຼັງນະ ທຳໜ້າທີ່ບໍ່ບໍລິບູນ ຈຶ່ງມີຄວາມຮ້ອນໃຈ ເດືອດຮ້ອນໃຈໃນພາຍຫຼັງ ຈຶ່ງໄດ້ເກີດເປັນເທວະດາຊັ້ນຕ່ຳນະ. ຫຼາຍຢູ່ໃດ໋ນີ້ເນາະ ລຸກຮັບ ຂາບໄຫວ້ ໃຫ້ອາສະນະ ແບ່ງປັນສິ່ງຂອງໃຫ້ຕາມຄວາມສາມາດ ຕາມກຳລັງ ເຂົ້າໄປນັ່ງໃກ້ເພື່ອຟັງທຳ ງ່ຽງຫູລົງຟັງທຳ ແຕ່ວ່າພັດບໍ່ຈື່ ຟັງແລ້ວບໍ່ຈື່ນະ. ນະ ບັດນີ້ເທວະດາອີກຈຳນວນຫຼາຍ ພວກໜຶ່ງກໍມາຫາເຮົາແລ້ວ ກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍເຂົ້າມາຍັງເຮືອນຂອງພວກຂ້າພະອົງທັງຫຼາຍຜູ້ເຄີຍເປັນມະນຸດ. ຂ້າພະອົງທັງຫຼາຍເຫຼົ່ານັ້ນໄດ້ລຸກຮັບ, ຂາບໄຫວ້, ໃຫ້ອາສະນະ, ແບ່ງປັນສິ່ງຂອງໃຫ້ຕາມຄວາມສາມາດຕາມກຳລັງ, ເຂົ້າໄປນັ່ງໃກ້ເພື່ອຟັງທຳ, ງ່ຽງຫູລົງຟັງທຳ, ຊົງຈຳທຳໄວ້ໄດ້, ແຕ່ບໍ່ພິຈາລະນາເນື້ອຄວາມແຫ່ງທຳທີ່ຈຳໄວ້. ຈື່ໄດ້ແລ້ວພວກນີ້ ປະເພດທີເຈັດເລີຍເນາະ ນະ ຈື່ໄດ້ ແຕ່ວ່າພັດບໍ່ໄດ້ພິຈາລະນາ ບໍ່ມີໂຍນິໂສມະນະສິການເນາະ ບໍ່ນຳມາພິຈາລະນາ ກໍເລີຍຍັງບໍ່ເຂົ້າໃຈວ່າຊັ້ນຊະ. ຈື່ໄວ້ຊື່ໆ ຄືຈື່ແບບນົກແກ້ວຫັ້ນລະ ທ່ອງຈຳໄດ້ຕິດສົບຕິດປາກ ແຕ່ບໍ່ໄດ້ເຂົ້າໃຈ ບໍ່ໄດ້ພິຈາລະນານະ. ອັນນີ້ຢາກຫຼາຍຢູ່ເດ້ ບໍ່ວ່າແຕ່ຍາດແຕ່ໂຍມພະສົງເຮົາຄືກັນນັ້ນແຫຼະເນາະ ນະ. ເລົ່າໄດ້ໝົດ ແຕ່ຊິເອົາມາພິຈາລະນາໂດຍລະອຽດນີ້ກໍຍັງຍາກຢູ່ນະ. ກໍມາຈົ່ມນ້ອຍໃຈຄືເກົ່າອີກແຫຼະ ອັນນີ້ກໍໄດ້ ວ່າການພວກຂ້ານ້ອຍທຳການງານບໍ່ບໍລິບູນ ຈຶ່ງເດືອດຮ້ອນໃຈໃນພາຍຫຼັງ ໄດ້ເກີດເປັນເທວະດາຊັ້ນຕ່ຳ ແນ່. ເອົາ ເທວະດາອີກພວກໜຶ່ງບາດນີ້ ເທວະດາຈຳນວນຫຼາຍອີກພວກໜຶ່ງເຂົ້າມາຫາເຮົາແລ້ວ ກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍເຂົ້າມາຍັງເຮືອນຂອງພວກຂ້າພະອົງທັງຫຼາຍ ຜູ້ເຄີຍເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບຂາບໄຫວ້ໃຫ້ອາສະນະ, ໄດ້ແບ່ງປັນຂອງໃຫ້ຕາມຄວາມສາມາດຕາມກຳລັງ, ເຂົ້າໄປນັ່ງໃກ້ເພື່ອຟັງທຳ, ງ່ຽງຫູລົງຟັງທຳ, ຈື່ຈຳທຳ, ພິຈາລະນາເນື້ອຄວາມແຫ່ງທຳນັ້ນ ທີ່ຊົງຈຳໄວ້ໄດ້ໂດຍລະອຽດ, ແຕ່ບໍ່ຮູ້ອັດຮູ້ທຳ, ແຕ່ຮູ້ອັດຮູ້ທຳແລ້ວປະຕິບັດທຳສົມຄວນແກ່ທຳບໍ່ໄດ້, ໝາຍຄວາມວ່າບໍ່ໄດ້ນຳມາປະຕິບັດ. ພິຈາລະນາເຂົ້າໃຈຢູ່ ແຕ່ບໍ່ໄດ້ນຳມາປະຕິບັດນະ, ຍັງບໍ່ໄດ້ປະຕິບັດບາດນີ້, ມີແຕ່ປັນຍາ ແຕ່ຍັງບໍ່ລົງມືທຳເທົ່າທີ່ຄວນ ພວກນີ້ນະ. ກໍມານ້ອຍເນື້ອຕ່ຳໃຈອີກແລ້ວວ່າການງານຂອງພວກຂ້ານ້ອຍບໍ່ບໍລິບູນນະ, ຈຶ່ງມາເດືອດມາຮ້ອນໃຈໃນພາຍຫຼັງ, ກິນແໜງແຄງໃຈ ວ່າຍັງໄປເກີດເປັນເທບຊັ້ນຕ່ຳ. ເທວະດາຈຳນວນມາກ ຈຳນວນຫຼາຍອີກພວກໜຶ່ງເຂົ້າມາຫາເຮົາ ພວກສຸດທ້າຍ ແລ້ວກ່າວດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ບັນປະສິດທັງຫຼາຍມາຍັງເຮືອນຂອງຂ້າພະອົງທັງຫຼາຍ ຜູ້ເຄີຍເກີດເປັນມະນຸດ. ຂ້າພະອົງເຫຼົ່ານັ້ນໄດ້ລຸກຮັບ ຂາບໄຫວ້ ໃຫ້ອາສະນະ, ແບ່ງປັນຂອງໃຫ້ຕາມຄວາມສາມາດຕາມກຳລັງ, ນັ່ງໃກ້ເພື່ອຟັງທຳ, ງ່ຽງຫູລົງຟັງທຳ, ຟັງແລ້ວຊົງຈຳໄວ້ໄດ້, ພິຈາລະນາເນື້ອຄວາມແຫ່ງທຳທີ່ຊົງຈຳໄວ້ໄດ້ ແລະ ຮູ້ອັດຮູ້ທຳ ແລ້ວນຳມາປະຕິບັດສົມຄວນແກ່ທຳ. ຂ້າພະອົງເຫຼົ່ານັ້ນທຳໜ້າທີ່ບໍລິບູນແລ້ວ, ບໍ່ມີຄວາມຮ້ອນໃຈ, ບໍ່ເດືອດຮ້ອນໃຈໃນພາຍຫຼັງ, ຈຶ່ງເກີດເປັນໃນໝູ່ເທບ.